ຕອນເຊົ້າວັນທີ 12 ຕຸລາ 2017 ນີ້ ຢູ່ທີ່ສະໂມສອນແຂວງຫຼວງນ້ຳທາ ຈັດກອງປະຊຸມເຜີຍແຜ່ເນື້ອໃນດຳລັດວ່າດ້ວຍວຽກງານຊົນເຜົ່າທີ່ແຂວງຫຼວງນ້ຳທາ ໂດຍການເປັນປະທານຂອງທ່ານ ສ ສອນພິດ ພານຸວົງ ຫົວໜ້າກົມວຽກງານຊົນເຜົ່າ ແລະ ສາສະໜາ ກະຊວງພາຍໃນ. ເຂົ້າຮ່ວມມີບັນດາກຳມະການພັກແຂວງ, ຫົວໜ້າ ຮອງຫົວໜ້າພະແນກການອ້ອມຂ້າງແຂວງ, ມີບັນດາຫົວໜ້າ ຮອງຫົວໜ້າຫ້ອງການພາຍໃນຫ້າເມືອງເຂົ້າຮ່ວມ. ທ່ານຫົວໜ້າກົມວຽກງານຊົນເຜົ່າ ແລະ ສາສະໜາ ກະຊວງພາຍໃນ ໄດ້ຜ່ານດຳລັດວ່າດ້ວຍວຽກງານຊົນເຜົ່າ, ກຳນົດຫຼັກການ, ລະບຽບການ, ມາດຕະການ ແລະ ນະໂຍບາຍໃນການຄຸ້ມຄອງລັດກ່ຽວກັບວຽກງານຊົນເຜົ່າ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນເຜົ່າ, ເພື່ອແນໃສ່ເຮັດໃຫ້ບັນດາຊົນເຜົ່າມີຄວາມສາມັກຄີປອງດອງ, ມີຄວາມສະເໝີພາບ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເຊິ່ງວຽກງານຊົນເຜົ່າແມ່ນພາກສ່ວນໜຶ່ງຂອງການບໍລິຫານລັດ, ເຊິ່ງເປັນການກຳນົດນະໂຍບາຍ ແລະ ມະຕິກຳຕ່າງໆ ເພື່ອປະຕິບັດສິດບໍລິຫານ, ດັດປັບບັນດາການເຄື່ອນໄຫວເສດຖະກິດ ແລະ ສັງຄົມ ທີ່ກ່ຽວພັນກັບຊົນເຜົ່າໃຫ້ຖືກຕ້ອງກັບນະໂຍບາຍ ແລະ ລະບຽບກົດໝາຍ, ແນໃສ່ສ້າງເງື່ອນໄຂໃຫ້ບັນດາຊົນເຜົ່າໄດ້ຮັບການພັດທະນາ ແລະ ຮັບປະກັນສິດຜົນປະໂຫຍດອັນຊອບທຳຂອງຊົນເຜົ່າຕ່າງໆ ແລະ ພ້ອມກັນສ້າງສາພັດທະນາປະເທດຊາດ. ກອງປະຊຸມຍັງຈະໄດ້ດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ.